ທັກທາຍສະບາຍດີ. ເປັນພາບບັນຍາກາດຍາມຄ່ອຍຄ່ຳລົງແລງເດີ. ທາງດີແລ້ວ ເພິ່ນໃກ້ຊິລົງຢາງແລ້ວເນາະ ເພິ່ນກະໂລຫີນດິນແດງນີ້ ໂອ້ຍ ຄັກບໍ່ຄັກບໍ່. ລະຊິພາທ່ານຜູ້ຊົມໄປຫາປາເນາະ ໄປຫາປາຢູ່ແມ່ນ້ຳຊຽງລົງ ແມ່ນ້ຳຊຽງລົງ ອາດຊິຂ້າມໄປຫັ້ນ ແລ້ວກະແມ່ນລະສະຂົວບ້ານກະບູດນັ້ນລະເນາະ. ໄປຫາກິນ ລາງເທື່ອໄດ້ປູໄດ້ປາ ພໍໄດ້ປີ້ງໄດ້ຈີ່ກິນແລງ. ໄປເບິ່ງພ້ອມກັນເລີຍເນາະ ທ່ານຜູ້ຊົມເນາະ. ຮອດແລ້ວ ຮອດແລ້ວ ຮອດຂົວ ຮອດແມ່ນ້ຳຊຽງລົງແລ້ວເດີ. ບ່ອນທີ່ໄປຫາປູຫາປານີ້ລະ ຮອດແລ້ວ ຮອດແລ້ວ ນີ້ເດ້ ຮອດຂົວແລ້ວ ຮອດຂົວແລ້ວ. ຂ້າມໄປນີ້ກະແມ່ນກະບ້ານກະບູດ ໄປທາງພໍ່ບ້ານພໍ່ເລາະ ລາວຊິລົງໄປຫາຢູ່ໃຕ້ພຸ້ນລະ ໄປທາງພຸ້ນລະ. ມື້ນັ້ນແມ່ນເຮົາສຳຫຼວດເບິ່ງແລ້ວ. ໂອ້ ສະອອນດິນເພິ່ນຄັກອີ່ຫຼີເນາະ ດິນແຮ່ໝາກຄອມ ເພິ່ນເອົາໄປເຮັດທາງຫັ້ນລະເນາະ ທ່ານຜູ້ຊົມເນາະ. ໂທ້ ບໍ່ມີພໍ່ແມ່ປະຊາຊົນມາຫາປູຫາປາແມ້ແຕ່ຄົນດຽວເລີຍເນາະ ມື້ນີ້ເນາະ. ຍັງເພິ່ນໄປກ່ຽວເຂົ້າໝົດບໍ່? ນັ້ນລະ ເພິ່ນຂ້າມ ເພິ່ນຊິແມ່ນຂ້າມໄປເອົາຢູ່ແຄມຕີນພູຕີນຜາພຸ້ນເນາະ ຫີນໝາກຄອມ ດິນແດງ. ໂອ້ ຄັກໆໆ ອັນນີ້ລົດເພິ່ນ ເພິ່ນຊິຂ້າມນ້ຳ ເພິ່ນບໍ່ໃຫ້ໄຕ່ຂົວເນາະ ລົດໜັກ ເພິ່ນຢ້ານມັນຂົວນີ້ເປ່ເພ. ເພິ່ນກະຖອກເບຕົງຄັກແນ່ລະດອກ ແຕ່ວ່າເພິ່ນບໍ່ໃຫ້ໄຕ່. ອັນນີ້ມັນກະເປັນບໍລິສັດຮັບເໝົາເນາະ ຮັບເໝົາ ອັນນ່າ ກໍ່ສ້າງເຮັດທາງ. ລົດໜັກເວລາໃສ່ດິນມາເດ້ເນາະ ທ່ານຜູ້ຊົມເນາະ. ມັນເປັນ ອັນນີ້ປ້າຍເດີ ປ້າຍເພິ່ນເຮັດທາງນີ້ລະ ໂຄງການກໍ່ສ້າງທາງປູຢາງເນາະ ສອງຊັ້ນ ເສັ້ນທາງເລກທີ 5700 ແຕ່ທາງແຍກ 12 ເນາະ ຫາຊຽງແຫວນ ເມືອງທ່າແຂກ ແຂວງຄຳມ່ວນ. ໜ້າທາງກວ້າງ 6 ແມັດ ລວງຍາວລະແມ່ນ 3055 ແມັດເນາະ ກະຖືວ່າ 3 ຫຼັກປາຍເນາະ 3 ຫຼັກປາຍ ມູນຄ່າກໍ່ສ້າງ. ຊິເຖິງບໍ່ຫຼັກເນາະ ຄັນມັນເຖິງຫຼັກນະ ຖືວ່າຄັກຫຼາຍ. ລາງເທື່ອປາມັນຢູ່ນຳນີ້ ເຮົາຫວ່ານແຫນະ ມັນກະແລ່ນໄປແລ້ວ ແລ່ນໄປມັນກະໄປຖືກມອງເຮົາ. ບໍ່ຮອດແລ້ວ ບໍ່ຮອດນາທີກະໄດ້. ຮອດນີ້ບໍ່? ມັນບ່ອນອັນນັ້ນນີ້ ຢ້ານມັນບ່ອນແລ້ວ ຢ້ານໄປແລ້ວ ນ້ຳຕື້ນນະ. ຢ່າມາລົງພີ້ເນາະ. ຢ່າມາລົງພຸ້ນ. ຕັ້ງໄລ່ໃສ່ມອງເລີຍນະ. ຄັນມັນໂດດແລ້ວມັນກະ ຄັນມັນໂດດມັນກະຂ້າວມອງ ມັນແງກໆໆໆໂລດລະ. ເຮົາຢ້ານປານັ້ນນະ ຢ້ານປາຫົວແຫຼມ ປາຈະລວດນະ ມັນໄລ່ກິນປາ ມັນຊອບກິນປານ້ອຍ. ນ້ຳດີໜຶ່ງບໍ່ທັນມັນໄດ໋ ປາຫົວແຫຼມນັ້ນໄດ໋. ໂອ້ ມັນໄປໄວ ມັນລັກ. ປາຫົວຍາວຫັ້ນເນາະ. ປາຫົວຍາວໆນັ້ນເດີ ປາເຂົາຮ້ອງ ລາງຄົນເຮົາປາທຸບທົ່ງ ລາງຄົນຮ້ອງວ່າປາຈະລວດ. ຖືກບໍ່? ບໍ່ຖືກ. ມັນໄປເນາະ. ເອີຍ ຢ້ານລະເດີ ມື້ນີ້ເດີ. ເອົ້າ ໝານ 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 ໝານ. ໂອ້ຍ ແຫ່ກະບໍ່ເພິ່ງຄັກຊ້ຳ ແຫ່ກະບໍ່ເພິ່ງຄັກຊ້ຳນະ. ມັນກະລົງບ່ອນມັນເລິກພຸ້ນແຫຼະ. ເປັນໃດ ຊິໄດ້ກິນຢູ່ບໍ່? ຊິໄດ້ປີ້ງໄດ້ຈີ່ຢູ່ບໍ່? ໂຍ ໝູ່ຂວ້າງກະໄດ້ ເຮົາຂວ້າງບໍ່ໄດ້ບໍ່? ໂອ້ຍ ເອີຍ 2 ບາດ 3 ບາດລະຍັງ ເຫັນກະປານ້ອຍໂຕດຽວ. ເອົາ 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 ຖືກ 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 ບໍ່ພໍ. ກາດເຢັນສະບາຍ ອາກາດສົດຊື່ນສະບາຍ. ມັນເປັນຫາດເນາະ ເປັນຫາດກວ້າງຂວາງ ຢູ່ໃຕ້ຂົວ ໃຕ້ຂົວຊຽງລົງ ຂົວຫ້ວຍຊຽງລົງ. ປາບ່ອນຢູ່ບັດຟ້າງບັດບໍ່ຖືກ ທ່ານຜູ້ຊົມເອີຍ. ເຈົ້າທີ່ເຈົ້າຖານຂີ້ຖີ່ເນາະ ບໍ່ປັນໃຫ້ລູກໃຫ້ຫຼານກິນເລີຍນະ. ເອົາ ມານ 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 ເອົາລົງເລິກໆພຸ້ນລະ ເອົາລົງເລິກໆໂລດ ລະມືເຮົາຈັບສາຍສະໄດຫັ້ນໄວ້. ຖືກລະບາດ ຖືກລະບາດນີ້ວ່າ ຖືກລະບາດນະ. ບາດນີ້ລະຄືຊິແມ່ນບັນທຶກ. ມານ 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 ມານ. ຄັນບໍ່ໝານແລ້ວ ຄອກຕົກຕະລ່າງໄດ໋ ບັດເມືອເຮືອນ ຄັນບໍ່ໝານ. ຕຳຢູ່ບໍ່? ມີຊູນຳມືຢູ່ບໍ່? ໂອ້ຍ ຄຶດໃສ່ປາບ້ານເພິ່ນເນາະ ໜຶ່ງມາແລ້ວພາກໃຕ້ ສອງມາແລ້ວປະເທດເພື່ອນບ້ານ. ໂອ້ຍ ຫວ່ານບາດດຽວກໍຈົນວ່າເອົາແຫຂຶ້ນບໍ່ຢາກໄດ້. ໂຕໃດກໍແມ່ນໂຕນ້ອຍໆ. ຢູ່ລາວເຮົາລະປາອຶດປາຢາກ. ເອົາບ່ອນມາຂຸດນີ້ ບ່ອນນີ້ ບ່ອນນີ້. ແລ້ວຍັງໄຄກວ່າບ່າວແປງເດ້ ຜຶ່ງ. ເອົາມືນ້ຳ ບ່າວແປງບໍ່ຢາກຜຶ່ງ. ຢູ່ນ້ຳບໍ່ນີ້ ມອງລະແມ່ນມອງ 3 ເຊັດເຄິ່ງ. ອັນເດ້ ໂອ້ ໄດ້ແລ້ວ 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 ໄດ້ແລ້ວ. ອັນເດ້ ສ່ຳນັ້ນລະຖືກນະ. ສ່ຳນີ້ລະຖືກ. ສ່ຳນີ້ລະ ຂາມອງ 3 ເຊັດເຄິ່ງແລ້ວ ໄດ້ແລ້ວ ໄດ້ແລ້ວ ທ່ານຜູ້ຊົມ. ໂອ້ຍ ເຮັດຮຽບຮ້ອຍ ທັນ ທັນ ທັນ. ມັນພໍດີສົບຫົວມັນຊື່ໄດ້ໃດ. ກຳມາແບບນັ້ນລະ ມັນສົບຫົວມັນຊື່ໆ. ໂອ້ ຍັງໝານຢູ່ເນາະ ໂອ້ ຄວາມໝານຍັງມີຢູ່. ພາຍນ້ຳລົ້ນ ພາຍນ້ຳລົ້ນ ທ່ານຜູ້ຊົມເອີຍ ພາຍນ້ຳລົ້ນຢູ່ກ້ອງຂົວເດີ ບ້ານກະບູດເດີ. ເພິ່ນໄດ້ນ້ຳໃສໄຟສະຫວ່າງ ຫົນທາງດີເນາະ ທາງດຳທາງປູຢາງແລ້ວ. ແມ່ນລະ. ນ້ຳໃສ ພໍໄດ້ກິນ ຂ້ອຍເວົ້າເດີ ເຮັດໝົກໃສ່ຜັກອີ່ຕູ້ຫຼາຍໆ. ໂອ້ຍ ຄັກແລ້ວ. ຄັກແລ້ວ ຄັກແລ້ວ ເດີ ເປີດລົດກໍໄດ້ເຂົ້ານຳມັນກໍໄດ້. ເຂົ້າເລ່ນນະ. ໄດ້ບໍ່ລະ? ໂຕໜຶ່ງກໍບໍ່ໄດ້. ໂອ້ FC ບໍ່ໄດ້ໂຕນະ FC ບໍ່ໄດ້. ຜູ້ເຄີຍ ຜູ້ບໍ່ເຄີຍຕ່າງນີ້ ເປັນຕາໂຊກຕາໝານຢູ່. ຖືກແລ້ວ ຖືກແລ້ວວ່ານະເດ້. ວ່າ 30 ປີຈະໄດ້ມາຂວ້າງເທື່ອໜຶ່ງ. ເດ້. ສີມືຍັງມີຢູ່ບໍ່? ຖືກແລ້ວ ຖືກແລ້ວວ່ານະ. ໄດ້ຫຼາຍເປັນ 10 ໂຕຈັກ. ໂອ້ ບາດນີ້ຍ້າຍບ່ອນຂວ້າງ ເອົາຂວ້າງບ່ອນໜຶ່ງເລີຍ ຍັດ. ບໍ່ ມັນນີ້ແຫຼະ ມັນນ້ຳໄຫຼ ແຕ່ມັນທັນ ມັນບໍ່ເຫັນເຮົາ. ທ່ານຜູ້ຊົມ ການຖ່າຍທຳເນາະ ມາຫາປູຫາປານັ້ນກະຊິໄດ້ລົບລາວ ຊິໄດ້ລົບລາວຕາຂຶ້ນເມືອລະ ເພາະວ່າຕາເວັນກະຄ່ອຍຄ່ຳລົງແລ້ວລະ 5 ໂມງປາຍ 4 ໂມງປາຍ 5 ໂມງຍັງເນາະ. ແລະນີ້ລະ ກ່ອນຊິຈາກທ່ານຜູ້ຊົມໄປ ກໍຂໍອະນຸຍາດບັດໄພເນາະ ຈົບຄລິບນີ້ໄວ້ພຽງສ່ຳນີ້. ໂອກາດໜ້າ ມື້ໜ້າ ຊິພາທ່ານຜູ້ຊົມໄປຊອກໄປຫາເບິ່ງບ່ອນດີໆເນາະ. ກ່ອນຊິຈາກກັນໄປ ກໍຂໍຝາກເນື້ອຝາກໂຕເນາະ ເຖິງພໍ່ເຖິງແມ່ ຍາດຕິພີ່ນ້ອງ ຫຼືວ່າເພື່ອນມິດສະຫາຍ FC ເນາະ. ເຫັນຄລິບພໍ່ບ້ານພາເລາະແລ້ວກະກະລຸນາກົດໄລກົດແຊ ເພື່ອເປັນກຳລັງໃຈແດ່ເດີ. ວ່າຊິຢູ່ເຮືອນໄດ໋ມື້ນີ້ໄດ໋ ວ່າຊິບໍ່ໄປໃສໄດ໋ ວ່າຊິບໍ່ໄປໃສ ກໍຢູ່ບໍ່ໄດ້ ຕອນແລງມານີ້ພັດມີອັນນັ້ນເນາະ ທີມງານໂທແລ້ວກໍເລີຍມາ. ເອົາ ຄຳວ່າສະບາຍດີ ສະຫວັດດີ.